ອີງຕາມຜົນການລາຍງານຂອງກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄຳມ່ວນຄັ້ງທີ 11 ໄດ້ໃຫ້ຮູ້ວ່າ ໂດຍພາຍໃຕ້ການຊີ້ນຳນຳພາຂອງອົງຄະນະພັກແຂວງຄຳມ່ວນ ດ້ວຍຄວາມເປັນເອກະພາບ, ຄວາມສາມັກຄີເປັນປຶກແຜ່ນ ແລະ ຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງທຸກພາກສ່ວນ ໃນທຸກຂະແໜງການຂັ້ນແຂວງ ແລະ ເມືອງ, ພາກທຸລະກິດ, ປະຊາຊົນບັນດາເຜົ່າ ຈຶ່ງມີການຈັດຕັ້ງປະຕິບັດບັນດາແຜນງານຈຸດສຸມຕ່າງໆ ທີ່ໄດ້ມີການກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມ 5 ປີ. ຕິດຕາມໄດ້ຈາກລາຍງານ. ໃນ 5 ປີຜ່ານມາ, ເສດຖະກິດຂອງແຂວງຄຳມ່ວນໄດ້ສືບຕໍ່ໃນການຂະຫຍາຍຕົວຢ່າງຕໍ່ເນື່ອງ ໃນລະດັບ 6,2 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນປີ 2025 ບັນລຸໄດ້ 26,700 ກວ່າຕື້ກີບ, ລາຍຮັບສະເລ່ຍຕໍ່ຫົວຄົນບັນລຸໄດ້ 58 ລ້ານກວ່າກີບ ຫຼື 2,700 ກວ່າໂດລາສະຫະລັດຕໍ່ຄົນຕໍ່ປີ. ການລະດົມທຶນທົ່ວສັງຄົມເຂົ້າໃສ່ການພັດທະນາໄດ້ 1,200 ໂຄງການ, ມູນຄ່າ 19,000 ກວ່າຕື້ກີບ, ລື່ນແຜນການ 13 ສ່ວນຮ້ອຍ. ຜົນເດັ່ນກໍແມ່ນການດຶງດູດການລົງທຶນຈາກສາທາລະນະລັດປະຊາຊົນຈີນ ມາລົງທຶນໃນຂະແໜງອຸດສາຫະກຳຕ່ອງໂສ້ ເກືອໂປຕາສ ມີ 24 ບໍລິສັດ, ມູນຄ່າການລົງທຶນ 1,205 ລ້ານໂດລາສະຫະລັດ. ແຂວງສາມາດແກ້ໄຂໜີ້ສິນໄດ້ທັງໝົດ 1,000 ກວ່າຕື້ກີບ, ສາມາດປິດບັນຊີໜີ້ສິນໄດ້ 159 ໂຄງການ. ສະຫາຍ ສົມສະອາດ ອຸ່ນສີດາ ກຳມະການພັກແຂວງ, ຮອງເຈົ້າແຂວງແຂວງຄຳມ່ວນ ກໍໄດ້ລາຍງານຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄຳມ່ວນຄັ້ງທີ 11 ວ່າ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ໄລຍະ 2021 ເຖິງ 2025 ທີ່ຜ່ານມາ, ພາຍໃຕ້ການນຳພາຊີ້ນຳຂອງອົງຄະນະພັກແຂວງ ດ້ວຍຄວາມເປັນເອກະພາບ, ຄວາມສາມັກຄີເປັນປຶກແຜ່ນ, ຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງທຸກພາກສ່ວນ, ຂະແໜງການຂັ້ນແຂວງ ແລະ ເມືອງ, ພາກທຸລະກິດ, ປະຊາຊົນບັນດາເຜົ່າ ຈຶ່ງສາມາດຍາດໄດ້ຜົນສຳເລັດໃນການຈັດຕັ້ງປະຕິບັດບັນດາແຜນງານ ຈຸດສຸມຕ່າງໆ ທີ່ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມ 5 ປີ ຕາມຫົກເປົ້າໝາຍ ແລະ 25 ແຜນງານຈຸດສຸມ ດ້ານການຈັດເກັບລາຍຮັບງົບປະມານ ແລະ ການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ເຮັດໃຫ້ການຈັດເກັບລາຍຮັບງົບປະມານບັນລຸຕາມແຜນ ແລະ ເກີນແຜນເພີ່ມຂຶ້ນໃນແຕ່ລະປີ. ເຊິ່ງສະແດງອອກຄື ການຈັດເກັບລາຍຮັບລວມທັງໝົດເຂົ້າງົບປະມານບັນລຸໄດ້ 12,600 ກວ່າຕື້ກີບ, ລື່ນແຜນການ 28 ສ່ວນຮ້ອຍ. ໃນນັ້ນ, ຜົນເດັ່ນກໍແມ່ນການເກັບລາຍຮັບພູດທ້ອງຖິ່ນເກີນແຜນທຸກປີ ແລະ ມີລັກສະນະທີ່ເພີ່ມຂຶ້ນຢ່າງຕັ້ງໜ້າ. ປີ 2021 ເກີນແຜນ 82 ຕື້ກີບ, ປີ 2022 ເກີນແຜນ 153 ຕື້ກີບ, ປີ 2023 ເກີນແຜນ 791 ຕື້ກີບ, ປີ 2024 ເກີນແຜນ 1,413 ຕື້ກີບ. ຮອດເດືອນກັນຍາຂອງປີ 2025 ຈັດເກັບລາຍຮັບງົບປະມານໄດ້ທັງໝົດ 4,276 ຕື້ກີບ, ເທົ່າກັບ 108 ສ່ວນຮ້ອຍຂອງແຜນການປີ. ການຄຸ້ມຄອງລາຍຈ່າຍປະຕິບັດໄດ້ 4,500 ກວ່າຕື້ກີບ, ເທົ່າກັບ 99 ສ່ວນຮ້ອຍ, ເຮັດໃຫ້ແຂວງກາຍເປັນແຂວງທີ່ມີລາຍຮັບກຸ້ມລາຍຈ່າຍ ແລະ ມີລາຍຮັບເກີນດຸນໃນແຕ່ລະປີ. ສຳລັບທິດທາງແຜນການພັດທະນາເສດຖະກິດສັງຄົມໃນ 5 ປີ ຄັ້ງທີ 10 2026 ເຖິງ 2030 ພາຍໃຕ້ຄຳຂວັນ ພັດທະນາແຂວງຄຳມ່ວນໃຫ້ເປັນແຫຼ່ງຜະລິດສະບຽງອາຫານ, ອຸດສາຫະກຳ, ການບໍລິການ ແລະ ການທ່ອງທ່ຽວ ໜັກແໜ້ນ, ສີຂຽວ ແລະ ຍືນຍົງ, ເຊິ່ງໄດ້ກຳນົດເອົາຫົກທິດທາງລວມ, ຫົກເປົ້າໝາຍໃຫຍ່ ແລະ 26 ແຜນວຽກຈຸດສຸມ. ແຂວງຄຳມ່ວນຈະສູ້ຊົນໃຫ້ເສດຖະກິດຂອງແຂວງຂະຫຍາຍຕົວໃຫ້ໄດ້ 7 ສ່ວນຮ້ອຍຂຶ້ນໄປ, ສະເລ່ຍລາຍຮັບຕໍ່ຫົວຄົນ 80 ລ້ານກີບ ຫຼື 3,800 ກວ່າໂດລາສະຫະລັດຕໍ່ຄົນຕໍ່ປີ.